ສະບາຍດີທຸກຄົນເນາະ, ມື້ນີ້ຊິພາທຸກຄົນໄປເບິ່ງບຸນບັ້ງໄຟເນາະທຸກຄົນ ຢູ່ທີ່ບ້ານໜອງບົວລາວ ເມືອງຊົນນະບູລີ ແຂວງສະຫວັນນະເຂດເນາະທຸກຄົນ. ດຽວຊິພາທຸກຄົນໄປເບິ່ງເນາະ, ຕອນນີ້ກໍກຳລັງຍ່າງລົງເນາະ. ດຽວຊິໄປເບິ່ງບັ້ງໄຟ ເພິ່ນກຳຈະແຫ່ອອກນອກເນາະທຸກຄົນ. ໄປເບິ່ງກັນ. ແລະ ສ່ວນນີ້ກໍຄືບັນຍາກາດຂອງການແຫ່ບັ້ງໄຟເນາະທຸກຄົນ. ເພິ່ນກໍຈະແຫ່ອ້ອມວັດ ຫຼືວ່າອ້ອມກຸຕິສາມຮອບເນາະທຸກຄົນ. ຫຼັງຈາກຄົບສາມຮອບແລ້ວ ເພິ່ນກໍຈະແຫ່ອອກໄປຢູ່ເດີ່ນທີ່ເຂົາເຈົ້າຈະຈູດບັ້ງໄຟເລີຍເນາະທຸກຄົນ. ກໍປະມານນີ້ເນາະ, ບັນຍາກາດກໍຊິຄຶກຄື້ນແດ່ເນາະທຸກຄົນ. ແຕ່ວ່າຄົນແຫ່ກໍຊິບໍ່ຫຼາຍເດີທຸກຄົນ ເພາະວ່າເຂົາເຈົ້າໄປເຕົ້າໂຮມບ່ອນນັ້ນຈູດບັ້ງໄຟໝົດແລ້ວເນາະທຸກຄົນ. ກໍຊິມີບັ້ງໄຟນ້ອຍ ບັ້ງໄຟໃຫຍ່ ແຕ່ລະໜ່ວຍ ແຕ່ລະໜ່ວຍເນາະທຸກຄົນ. ບັ້ງໄຟກໍຊິປະມານຢູ່ 30 ປາຍ ຫຼືວ່າ 40 ບັ້ງນີ້ແຫຼະເນາະທຸກຄົນເນາະ. ເພາະວ່າບ່າວເຈ້ເບິ່ງໄປກໍຄືວ່າຫຼາຍເຕີບຢູ່ເນາະທຸກຄົນ, ແຕ່ວ່າບ່າວເຈ້ກໍລືມນັບ ປະມານຄ່າວໆເອົາເນາະທຸກຄົນ. ພໍຍ່າງໄປຍ່າງມາແລ້ວກໍມາເຈີຂອງແທ້ອີກແລ້ວເນາະທຸກຄົນ. ນີ້ນະ ບັ້ງໄຟຄິດວ່າໃຫຍ່ສຸດແລ້ວ ມາເຈີພໍ່ໃຫຍ່ນີ້ແຮງໃຫຍ່ກວ່ານີ້ເນາະ, ລຸ້ນລົງທາງເມືອເລີຍເນາະທຸກຄົນ. ຖ້າຜູ້ໃດໄປເຈີໄປນີ້ແລ້ວບໍ່ຢາກຄິດສະພາບເນາະທຸກຄົນ, ທາງເມືອເຮືອນລຸ້ນບໍ່ຈື່ເລີຍເນາະທຸກຄົນ. ເອົາເນາະທຸກຄົນ, ບ່າວເຈ້ພາກສຽງກໍຊິພາກພຽງແຕ່ເທົ່ານີ້ເນາະທຸກຄົນ. ຫຼັງຈາກນີ້ກໍຊິໃຫ້ທຸກຄົນໄປເບິ່ງພາບບັນຍາກາດຂອງການແຫ່ບັ້ງໄຟເລີຍເນາະທຸກຄົນ. ໄປເບິ່ງກັນເລີຍ. ມີແຕ່ເຈ້ໄດ້ນີ້ມາ. ເຈ້ມາເບິ່ງບັ້ງໄຟ.